ໃຈ ແລະ ເຊື່ອ. ນັກການເມືອງທີ່ຂ້າພະເຈົ້າໄປພົບນັ້ນເວົ້າສຽງດຽວກັນ. ຍຸກຕໍ່ໄປອາດຈະເປັນໄປໄດ້ ເຂົາກໍວ່າຈັ່ງຊັ້ນ. ແຕ່ຍຸກນີ້ນັ້ນ ພວກຜະເດັດການໃນລາວນັ້ນຍັງບໍ່ຍອມຮັບຄວາມຈິງ ຈົນເຂົາໄປບໍ່ໄດ້ ຈົນເຂົາຈົນຕາແຈ ຈົນເຂົາຈົມມຸມພຸ້ນແຫຼະ ເຂົາຈັ່ງຊິຍອມ. ແຕ່ໃນປັດຈຸບັນນີ້ ໜີອ້ອມຄໍຫອຍເຂົາ ເຂົາແກ້ບໍ່ຕົກ. ມັນຈະແມ່ນພານຄຳ ມັນຈະແມ່ນທອງລຸນ ມັນຈະແມ່ນສອນໄຊ ມັນກໍແກ້ບໍ່ຕົກ ເພາະວ່າມັນໄດ້ກະທຳຜິດພາດມາແລ້ວ 40 ປີ. ຖ້າມັນຈະມາລົງໂທດກັນ ມາແກ້ໄຂກັນໃນເວລານີ້ ມັນກໍແກ້ບໍ່ຕົກ. ມັນຊິຈັບເຂົ້າຄຸກກໍເບິດທັງລັດຖະບານນັ້ນໄດ້ເຂົ້າ ລວມທັງທອງລຸນ ລວມທັງລູກຄຳໄຕ ລວມທັງການຈັດຕັ້ງນັ້ນ ຕິດຄຸກກັນໝົດ. ບໍ່ມີຜູ້ໃດດີ ບໍ່ມີຜູ້ໃດສຸດຈະລິດ ເພາະວ່າກັບຄືນໄປສູ່ເກີບຕິດລົດ. ເງິນເດືອນທີ່ມັນໄດ້ຮັບຈາກພັກຈາກລັດນັ້ນ ກິນກຸ້ມປີກຸ້ມເດືອນກໍຍັງບໍ່ພໍ. ມັນມາຈາກເກີບຕິດລົດ ແລະ ຄວາມຮັ່ງມີຂອງພວກມັນມາແຕ່ໃສລະ ທ່ານບຸນ? ແມ່ນແລ້ວ ຜູ້ໃດກໍຕ້ອງການເສລີພາບ ແລະ ປະຊາທິປະໄຕ ຄວາມເທົ່າທຽມ. ແນ່ນອນ ສັນຕິພາບນັ້ນຢາກໄດ້ມາແຕ່ໃດ ແຕ່ຕາຍຍ້ອນສັນຕິພາບ ຍ້ອນບໍ່ເຂົ້າໃຈ. ຄິດວ່າໄປປະທ້ວງເອົາສັນຕິພາບ ແຕ່ສຸດທ້າຍແລ້ວກາຍເປັນສັນຕະພາບ. ຄຳຫຼ້າ ໜໍ່ແກ້ວ ບໍ່ ຫຼືແມ່ນໃຜແຕ່ງເພງວ່າ ສັນຕິພາບມາແລ້ວຫັ້ນນະ. ສຸດທ້າຍ ໄດ້ພຽງແຕ່ຄວາມຝັນ ໄດ້ພຽງແຕ່ຄວາມຄາດຄິດ ບໍ່ໄດ້ຄວາມເປັນຈິງ. ແມ່ນແລ້ວ ເອົາແຕ່ຄົນເພິ່ນຄົນໂຕ. ເລື່ອງປະຊາທິປະໄຕນັ້ນ ມັນບໍ່ມີຄົນເພິ່ນຄົນໂຕ. ເອົາຕາມຄວາມສາມາດ. ຄົນໃຜກໍແລ້ວແຕ່ ຖ້າບໍ່ຊື່ ຖືກລົງໂທດໃນລະບົບປະຊາທິປະໄຕ. ຂີ້ລັກກໍບໍ່ໄດ້ ຂີ້ຄົດກໍບໍ່ໄດ້ ຕ້ອງຊື່ສັດຢ່າງດຽວເທົ່ານັ້ນ. ໃນປະເທດທີ່ເປັນປະຊາທິປະໄຕໃດ໋ ຖ້າຂີ້ລັກນີ້ນະ ເຂົາໃຫ້ອອກໂລດຈາກງານກໍໄດ້. ຫຼືບໍ່ຊັ້ນກໍລົງໂທດ ຫຼືບໍ່ຊັ້ນກໍສັ່ງສອນອົບຮົມ ໃຫ້ໂອກາດໜຶ່ງຄັ້ງ. ເຫັນບໍ່? ແຕ່ສະເພາະລາວແດງແລ້ວ ຈັກຊິເຮັດແນວໃດກັບພວກເຂົາ. ເຂົາເປັນຄົນຂີ້ລັກເບິດ ເບິດທຸກຄົນເປັນຄົນຂີ້ລັກ. ບໍ່ມີຈັກຄົນທີ່ບໍ່ຂີ້ລັກ ບໍ່ມີຈັກຄົນທີ່ບໍ່ສໍ້ໂກງ. ມັນເປັນມາຕັ້ງແຕ່ລົບພຸ້ນ ເປັນມາຕັ້ງແຕ່ການຈັດຕັ້ງຂັ້ນເທິງພຸ້ນ. ດັ່ງນັ້ນ ລູກຫຼານລາວໄທຫົວໃຈດຽວກັນ ຈົ່ງສຶກສາໃຫ້ດີວ່າ ລະບອບອັນໃດມັນດີກັນແທ້. ປະຊາທິປະໄຕເທົ່ານັ້ນ. ທີ່ຈະຊ່ອຍໃຫ້ຄົນເອຊຽນຢູ່ດີກິນດີ ຫຼຸດພົ້ນອອກຈາກຄວາມຍາກຈົນ ຫຼຸດພົ້ນອອກຈາກໄພອັນຕະລາຍ ພັກພວກຕ່າງໆ ພັກກູພວກມຶງ ແລະ ການກ່າວຮ້າຍ ໃສ່ຮ້າຍປ້າຍສີ ທຳລາຍກັນນັ້ນຈະໝົດໄປ. Good morning ທ່ານສຸນທະລາ FC ຈາກ USA. Thank you. ສະບາຍດີເດີ ຣອນນີເດີ. ນັ້ນແຫຼະ ແຕ່ເລື່ອງປະຊາທິປະໄຕທີ່ເຮົາຕ້ອງການນັ້ນ ທຸກຄົນຕ້ອງເຂົ້າໃຈ ທຸກຄົນຕ້ອງໃສ່ໃຈ. ລາວທັງຊາດຕ້ອງຕື່ນ ຕ້ອງເປີດຫູເປີດຕາ ເປີດໃຈຮັບຟັງຄວາມເປັນຈິງ. ບໍ່ແມ່ນເອົາແຕ່ຄວາມກຽດຂຽດຊັງ ຫຼື ໃສ່ຮ້າຍປ້າຍສີ ບັງບຽດ. ຖ້າຂ້າພະເຈົ້າເວົ້າເປັນຄວາມຈິງ ພວກລັດຖະບານກໍຕ້ອງຮັບໄດ້. ຂ້າພະເຈົ້າບໍ່ໄດ້ເອົາຄວາມ ກ່າວຫາກ່າວຮ້າຍມາໃສ່ເດ້. ຄວາມຈິງເດ້ທີ່ເວົ້າມານີ້ນະ 50 ປີທີ່ເຂົາປົກຄອງມານະ ເຂົາກະທຳຜິດຫຼວງຫຼາຍໄພມາກ. ຖ້າລົງໂທດກະເຖິງຂັ້ນຖືກປະຫານຊີວິດພຸ້ນແຫຼະ. ຜິດພາດມະຫາສານ. ແຕ່ຈະອອກແບບສັນຕິ ຈະອອກແບບສັນຕິພາບ ແບບບົວບໍ່ຊ້ຳນ້ຳບໍ່ຂຸ່ນ ຄືຫຼາຍຄົນເວົ້າ ໄດ້ບໍ່? ໄດ້. ແຕ່ມັນຕ້ອງມາອອກຈາກນ້ຳໃສໃຈຈິງຂອງຜູ້ທີ່ກະທຳຜິດເດ້ ຍອມຮັບຄວາມຈິງເດ້. ເໝືອນດັ່ງໂປແລນເຂົາອອກ ເຂົາກໍບໍ່ໄດ້ມີໃຜຕາຍ. ເໝືອນດັ່ງປະເທດເຢຍລະມັນເຂົາປ່ຽນ ເຂົາກໍບໍ່ໄດ້ຕາຍ. ກຳແພງທັບບໍ? ຕົກກຳແພງບໍ? ມີດອກຄົນໜຶ່ງສອງຄົນ ແຕ່ທະຫານເຂົາທຳລາຍໄປກໍຄົນໜຶ່ງສອງຄົນຖືກລົງໂທດ. ນອກຈາກນັ້ນແລ້ວກໍບໍ່ໄດ້ຖືກຂ້າຖືກແກງ ຖືກທຳລາຍອີ່ຫຍັງ. ປະຊາຊົນດີໃຈຊົມຊື່ນຊ້ຳ ເຮັດກຳແພງເບີລິນລົ້ມລົງ. ປະເທດຢູໂຣບຕ່າງໆກໍຕາມພາກັນເອົາປະຊາທິປະໄຕໝົດ. ແລະອາຊຽນເຮົານີ້ເດລະ ຫຼານທອບແທນ. ອາຊຽນເຮົານີ້ ຖ້າຄົນໄທຈະຄິດວ່າປະຊາທິປະໄຕມັນຈະມີແຕ່ຄົນໄທ ມັນກໍເປັນໄປບໍ່ໄດ້ ນ້ອງທະນະພອນ. ຂະບວນການປະຊາທິປະໄຕເນາະ ມັນຈະແມ່ນຂະບວນການປະຊາທິປະໄຕອາຊຽນ. ມັນຈະມີພະມ້າ, ມີລາວ, ມີໄທ, ມີຂະເໝນ, ມີຫວຽດນາມ ທີ່ໃກ້ຊິດກັນທີ່ສຸດນີ້. ຫ່າງໄປແດ່ໜ້ອຍໜຶ່ງກໍມາເລເຊຍ, ອິນໂດເນເຊຍ, ບຣູໄນ, ຟີລິບປິນ. ຟີລິບປິນເຂົາກໍເປັນປະຊາທິປະໄຕແລ້ວ, ບໍ່ກັງວົນນຳເຂົາແລ້ວ. ຟີລິບປິນລອດແລ້ວ. ເຫັນບໍ່? ຄອມມິວນິດກໍໝົດໄປແລ້ວ. ພວກອາບູຊາຢາບ ອີ່ສັງອີ່ສັງໃນຟີລິບປິນ ເຂົາກໍຄ່ອຍໆໄປ. ພວກຄັ້ງສາສະໜາກໍຫ້ວຍໄປ, ຄອມມິວນິດກໍຫ້ວຍໄປ. ດັ່ງນັ້ນຟີລິບປິນເຂົາເປັນປະຊາທິປະໄຕພໍສົມຄວນ. ດັ່ງນັ້ນຟີລິບປິນເຂົາກໍສາມາດເປັນຫຼັກຖານໄດ້, ແຕ່ມັນຢູ່ຫ່າງກັບເຮົາໄດ້ແຫຼະ. ອັນທີ່ມັນໃກ້ເຮົານີ້ ທີ່ມັນໃກ້ທີ່ສຸດນີ້ແມ່ນລາວກັບໄທ. ຖ້າລາວກັບໄທເປັນປະຊາທິປະໄຕແລ້ວ ໃນພູມິພາກນີ້ກໍເປັນປະຊາທິປະໄຕ ຫຼານທອບແທນ. ດັ່ງນັ້ນ ເຮົາຈຶ່ງໃຫ້ປະຊາກອນຂອງສອງຊາດອັນນີ້ ລວມຈິດລວມໃຈກັນ ຜະນຶກກຳລັງກັນເປັນປະຊາທິປະໄຕ. ຖ້າທຸກຄົນປາດຖະໜາຢາກໄດ້ປະຊາທິປະໄຕໝົດທຸກຄົນ, ຊິເປັນພັກໃດ, ຊິເປັນພວກໃດ, ຊິເປັນຝ່າຍໃດ, ມັນກໍບໍ່ໄດ້ກ່ຽວ. ເຈົ້າຊິຢູ່ສີເຫຼືອງ, ສີແດງ, ສີຂາວ, ສີສັງກໍແລ້ວແຕ່, ແຕ່ຄວາມສຳນຶກຢາກໄດ້ປະຊາທິປະໄຕ. ຫຼັກການປະຊາທິປະໄຕຄືຍອມຮັບເຮົາ ແລະ ຍອມຮັບຜູ້ອື່ນ. ອັນນີ້ຄືປະຊາທິປະໄຕ, ຕ້ອງຍອມຮັບເຊິ່ງກັນແລະກັນວ່າ existence ວ່າມັນມີຢູ່, ຄືດັ່ງແຂນຂວາກັບແຂນຊ້າຍ. ທ່ານບຸນສະໜິດ ຄິດເບິ່ງດູວ່າແຂນຂວາ ຖ້າຕັດອອກໄປ ເຮົາກຽດມັນ, ເຮົາຊັງມັນ, ເຮົາເປັນຄົນເສຍອົງຄະແມ່ນບໍ່? ແລ້ວແຂນຂວາກຽດຊັງແຂນຊ້າຍ, ຕັດມັນອອກໄປ, ບໍ່ໃຫ້ມັນຢູ່ນຳ, ເຮົາກໍອຳມະພາດຄືເກົ່າ, ອຳມະພາດແຂນຊ້າຍ. ແຂນຊ້າຍຕັດແຂນຂວາອອກໄປກໍອຳມະພາດ, ເປັນຄົນບໍ່ສົມປະກອບ. ປະເທດລາວຄູ່ມື້ນີ້ເໝືອນດັ່ງຄົນບໍ່ສົມປະກອບ, ຊາດທີ່ບໍ່ສົມປະກອບ, ຂາດຂ້າງໃດຂ້າງໜຶ່ງ, ກາງກໍບໍ່ມີ, ຂວາກໍບໍ່ມີ, ປະຊາທິປະໄຕກໍບໍ່ມີ, ເຫຼືອແຕ່ຊ້າຍຜະເດັດການ. ແລະມັນສົມບູນບໍ່ລະ? ປະເທດມັນເປັນແບບນັ້ນ. ດັ່ງນັ້ນແຫຼະ ບົດຮຽນຕອນນີ້ ມັນໃກ້ຈະມາເຂົ້າຂໍ້ສະຫຼຸບວ່າ ລາວກັບໄທນີ້ຈະເປັນແບບຢ່າງເອົາປະຊາທິປະໄຕມາໄດ້ແນວໃດ? ເຮັດແນວໃດມັນຈຶ່ງຊິເປັນປະຊາທິປະໄຕ? ເຮັດແນວໃດຜູ້ນຳທາງການເມືອງນີ້ຈັ່ງຊິເຂົ້າໃຈປະຊາທິປະໄຕ? ນີ້ ສອງຊາດຈັ່ງຊິອອກຈາກຄວາມທຸກຍາກລຳບາກ, ຈະຫຼຸດຈາກການເປັນໜີ້ເປັນສິນ, ຫຼຸດຈາກທະນາຄານເອົາປຽບເອົາລັດ, ຂູດເນື້ອເຖືອໜັງກັນຢູ່. ໃນຕ່າງປະເທດນີ້ເຂົາຄຸ້ມຄອງຜູ້ບໍລິໂພກເດ້. ກົດໝາຍຄຸ້ມຄອງຜູ້ບໍລິໂພກຄວນຈະມີໃນອາຊຽນ. ໃນອາເມລິກາ ໃນການາດານີ້ ຖ້າທະນາຄານຫາກໄປຕົວະໃຫ້ຢືມເງິນ ຫຼືວ່າພວກກຸ່ມມາເຟຍໄປໃຫ້ຢືມເງິນ ແລ້ວໄປຂູດເນື້ອເຖືອໜັງ ບີບບີ້ສີໄຟ ເຂົາລົງໂທດພວກນັ້ນພຸ້ນໃດ໋. ເຂົາຮ້ອງກົດໝາຍປົກປ້ອງຜູ້ບໍລິໂພກ. ສາມາດຜູ້ປະນອມໜີ້ກໍໄດ້ ຫຼືວ່າປະກາດເປັນບຸກຄົນລົ້ມລະລາຍໄປເລີຍກໍໄດ້ ປະຊາຊົນນະ. ບໍ່ໄດ້ໝາຍຄວາມວ່າມີເຮືອນແລ້ວເຈົ້າຊິໄປຍຶດເອົາເຮືອນເຂົາໄດ້ ບໍ່ໄດ້ ບໍ່ໄດ້ເດ້. ກົດໝາຍຜູ້ປົກປ້ອງຜູ້ບໍລິໂພກໃນຕ່າງປະເທດນະ ເຂົາບໍ່ໃຫ້ເຈົ້າໄປຍຶດເອົາເຮືອນເດ້. ອັນນີ້ແຫຼະສຳຄັນ. ເຈົ້າໜີ້ນັ້ນຕ້ອງໄດ້ປະນີປະນອມ. ມີກົດໝາຍຄຸ້ມຄອງຜູ້ບໍລິໂພກ ສຳຄັນເດ້ໂຕນີ້ເດ້. ໃນອາຊຽນເຮົານີ້ ມັນຍັງບໍ່ໄດ້ເຂັ້ມແຂງແນວນີ້ ຈຶ່ງເກີດບັນຫາຄວາມເຫຼື່ອມລ້ຳຕ່ຳສູງ, ການເອົາປຽບເອົາລັດ, ມືໃຜຍາວສາວໄດ້ສາວກິນ, ອຳນາດໃຜມີຢູ່ທາງຂົ່ມເຫງ, ຢູ່ທາງຫຼິ້ນພັກຫຼິ້ນພວກ. ດັ່ງນັ້ນອາຊຽນຈະຕ້ອງໄດ້ມີຄົນເອົາ initiative ພາກັນປັບລະດັບອາຊຽນ, ບໍ່ແມ່ນລະດັບປະເທດ. ລະດັບປະເທດຊື່ໆບໍ່ພໍ. ຊິມີແຕ່ລາວພັດທະນາກໍບໍ່ໄດ້, ຊິມີແຕ່ໄທພັດທະນາກໍບໍ່ໄດ້, ຊິມີແຕ່ຂະເໝນພັດທະນາຜູ້ດຽວກໍບໍ່ໄດ້. ມັນຕ້ອງແມ່ນອາຊຽນທັງ 10 ປະເທດນີ້ເປັນສະພາອາຊຽນ ແລະ ຊິເປັນໄປໄດ້ບໍ່ລະ? ຂ້າພະເຈົ້າວ່າມັນຕ້ອງມີຄົນພາຄິດພາເຮັດພາທຳ. ເປັນຫຍັງຢູໂຣບເຂົາຈັ່ງເປັນໄດ້? ມັນມາແຕ່ໃສຫົວຄິດນີ້? ມັນຕ້ອງແມ່ນປະເທດທີ່ແຂງແຮງແລ້ວພາຄິດ. ແຕ່ກ່ອນກໍແມ່ນປະເທດໄທໄດ໋ເປັນຜູ້ພາຕັ້ງ, ຟີລິບປິນ, ໄທ ຕັ້ງອາຊຽນຂຶ້ນມານີ້ນະ. ອິນໂດເນເຊຍກໍຍັງບໍ່ທັນແມ່ນເດ້ພີ່ນ້ອງ, ແມ່ນໄທ, ຟີລິບປິນນີ້ແຫຼະ, ສິງກະໂປ ພາກັນຕັ້ງອາຊຽນຕໍ່ຕ້ານຄອມມູນິດແຕ່ກີ້. ປະມານນີ້ພີ່ນ້ອງ, ມີຈັກປະເທດ? ແຕ່ມາບັດນີ້ ຜູ້ພາຕັ້ງອາຊຽນນີ້ຕ້ອງໄດ້ກັບຄືນໄປສູ່ຫຼັກການໃໝ່, ກຳນົດກົດເກນໃໝ່. ຜູ້ໃດເຂົ້າມາຢູ່ໃນອາຊຽນແລ້ວ ຕ້ອງປະຕິບັດຕາມຫຼັກການອາຊຽນ. ອາຊຽນຈະໃຫ້ງົບປະມານແບ່ງສັນປັນສ່ວນງົບປະມານອາຊຽນ. ເຫັນບໍ່? ຢູໂຣບເຂົາກໍທຳ. ເສດຖະກິດອາຊຽນຄ້າຂາຍຊຶ່ງກັນແລະກັນ, ແລກປ່ຽນຊຶ່ງກັນແລະກັນ, ຊ່ວຍເຫຼືອຊຶ່ງກັນແລະກັນ, ມັນຢູ່ໃນນັ້ນໝົດ. ປົກປ້ອງ ຖ້າມີສົງຄາມ, ຖ້າມີຜູ້ລຸກລານ, ມັນຄວນຈະໄປຂະໜາດນັ້ນພຸ້ນໃດ໋. ເໝືອນດັ່ງຢູໂຣບເຂົານັ້ນ. ດີບໍ່ນ້ອງທະນາພອນ ຖ້າເປັນແບບນັ້ນ? ອ້າຍວ່າດີ. ແຕ່ມັນມີບໍ່ຄົນຄິດແນວນີ້ນະ? ຍັງບໍ່ທັນໄດ້ຍິນເດ້. ມີທີ່ຂ້າພະເຈົ້າໄດ້ລົມຜູ້ໃຫຍ່ທີ່ຂ້າພະເຈົ້າເວົ້ານະ, ເພິ່ນກໍຄິດດີຢູ່, ພັກການເມືອງໜຶ່ງ. ແຕ່ສຸດທ້າຍແລ້ວ ມັນກໍບໍ່ໄດ້ສຳເລັດ, ມັນກໍບໍ່ໄດ້ປະຕິຮູບ ແລະ ບໍ່ໄດ້ປ່ຽນແປງອີ່ຫຍັງ. ເຮົາຍັງໄກບໍ່? ໄກຈາກເລື່ອງແນວນີ້. ໄກ ຖ້າໃຫ້ຄິດໃຫ້ມັນໄກ. ເພາະວ່າເຮົາບໍ່ເຂົ້າໃຈເດ້, ເຮົາບໍ່ສື່ສານເດ້, ເຮົາບໍ່ communication ເດ້, ເຮົາບໍ່ປະຕິບັດໜ້າທີ່ເດ້. ຖ້າເຮົາປະຕິບັດໜ້າທີ່ນີ້ ເຂົາຮ້ອງວ່າເຄື່ອນໄຫວເພື່ອປະຊາກອນອາຊຽນນີ້ນະ, ແມ່ນໃຜຈະພາເຄື່ອນໄຫວເພື່ອປະຊາກອນອາຊຽນ?